ສະບາຍດີ, ມື້ນີ້ເຮົາມາອັບເດດສະພາບນ້ຳຂອງເນາະ. ມື້ນີ້ກໍວັນທີ 30 ເດືອນ 7 ປີ 2025 ເນາະ. ດຽວນີ້ຈະເປັນຊ່ວງບ່າຍ ເວລາ 3 ໂມງ 30 ນາທີ. ເຮົາມາອັບເດດເບິ່ງຈາກມື້ກ່ອນເນາະ, ແຕ່ວ່າມັນແຫ້ງລົງເນາະ, ມື້ນີ້ມັນກັບຂຶ້ນມາເພີ່ມຂຶ້ນອີກ. ແລ້ວກໍຫຼາຍເຂດຖ້ວມ, ເຂດຖ້ວມໄຫຼເຂົ້າຄູກໍຄືຈະເປັນເຂດບ້ານຫ້ອມ. ແລ້ວກໍເຫັນຂ່າວຢູ່ທາງອັນ ມື້ນີ້ເຫັນຂ່າວຢູ່ຈຳປາສັກເນາະ, ແມ່ນນ້ຳຖ້ວມບ້ານປະຊາຊົນ ເຂດທີ່ຕ່ຳຢູ່ໃນຕົວເມືອງປາກເຊ. ວ່າເຫັນຂ່າວອອກມາ, ດຽວເຮົາຈະເບິ່ງຄລິບ, ມີຄລິບອັນໃຫ້ເບິ່ງທາງທ້າຍຄລິບເຮົາ. ນີ້ເຮົາຈະມາອັບເດດອີກ, ນີ້ກໍບ່ອນເຄື່ອງຫຼິ້ນເຮົານີ້ກໍຖ້ວມຄືເກົ່າ. ຈຸດເຄື່ອງຫຼິ້ນເພິ່ນໄດ້ຂົນເຄື່ອງຂຶ້ນມາແລ້ວ, ເຫຼືອແຕ່ເຕັນນີ້ເພິ່ນ, ເຕັນນີ້ເພິ່ນຫັນອັນຕີນໃສ່ຈັບໃສ່ພື້ນນະ, ເພິ່ນຈະອອກບໍ່ໄດ້ເລີຍ, ເພິ່ນຈະປະໄວ້ເລີຍ. ຖ້າສູງຫຼາຍກວ່ານີ້ເພິ່ນກໍຈະຮື້ເອົາແຕ່ອັນຜ້ານີ້ອອກ, ແຕ່ວ່າຕອນນີ້ຍັງບໍ່ສູງຫຼາຍເທື່ອ, ເພິ່ນຍັງປະໄວ້. ເພິ່ນວ່າເພິ່ນກະກຽມພ້ອມຮັບມືແຫຼະ, ເພາະວ່າທຸກໆປີມັນກະຖ້ວມຢູ່ທຸກປີຢູ່ແລ້ວຢູ່ເຂດນີ້. ເພິ່ນກະຂົນເຄື່ອງຂຶ້ນມາກຽມ. ດຽວຈັກໜ້ອຍເຮົາຊິເລາະລົງໄປເຂດທາງລຸ່ມເບິ່ງ ຊິເປັນຈັ່ງໃດ. ເຮົາຈະເບິ່ງທາງນີ້ ເພິ່ນກໍຈະເກັບເຄື່ອງມ້ຽນເຄື່ອງຫຍັງໄວ້ໝົດໄວ້ແຄມທາງນະ. ຕອນຄ່ຳເພິ່ນກໍເປີດຂາຍເຄື່ອງ ທີ່ເຄື່ອງເພິ່ນເອົາມາກອງໄວ້. ຕອນນີ້ຈະບ່ອນເຄື່ອງຫຼິ້ນ ບ່ອນລົດຊິງ ຕອນທີ່ນ້ຳແຫ້ງ, ແຕ່ວ່າເພິ່ນກໍເກັບມ້ຽນມາແລ້ວ ຂຶ້ນມາໄວ້ຝັ່ງ. ແຕ່ຄືວ່າປີນີ້ກະນ້ຳຫຼາຍ ນ້ຳຫຼາຍແຕ່ຕົ້ນປີເລີຍປີນີ້ ເພາະວ່າເພິ່ງທີ່ຫາກະທ້າຍເດືອນ 7 ນີ້ ຖືວ່ານ້ຳຂອງຂຶ້ນຫຼາຍ. ຄືວ່າເຂດຕະຫຼາດ ຕະຫຼາດພະຍານາກ ຕະຫຼາດນາຄານີ້ກະນ້ຳຂຶ້ນຫຼາຍນະ. ແຕ່ສັງເກດເບິ່ງວ່າຢູ່ອັນນ້ຳທາງໃນມັນຈະຍັງໜ້ອຍກວ່ານ້ຳຢູ່ຂ້າງນອກ, ມັນຫາກະຊຶມເຂົ້າຍັງບໍ່ເຕັມ. ເພາະວ່ານີ້ເບິ່ງຢູ່ອັນກຳແພງນີ້ ຈະສັງເກດວ່ານ້ຳຢູ່ນອກນີ້ສູງກວ່າທາງໃນຫັ້ນຫຼາຍ. ແຈເທິງແຈລຸ່ມນີ້ກະຖືວ່າປິດແຫຼະ ເຂດນີ້ ບໍ່ໄດ້ຂົນເຄື່ອງຂຶ້ນມາ ຂົນເຄື່ອງຂຶ້ນມາໄວ້ແຄມທາງເນາະ. ແຕ່ວ່າປີນີ້ນ້ຳຂຶ້ນໄວເນາະ ປີນີ້ ແຕ່ວ່າກໍຍັງບໍ່ເຖິງຂັ້ນອັນຕະລາຍເນາະ ແຕ່ວ່າກໍຂຶ້ນພໍສົມຄວນລະ. ແຕ່ວ່າຫຼາຍເຂດທາງລຸ່ມພຸ້ນກໍຖືວ່າຂຶ້ນຢູ່ ເຊັ່ນວ່າເປັນວັດທົ່ງທາດ ກໍເຫັນເພິ່ນຣີວິວມາແລ້ວວ່າຂຶ້ນລະ ເຫຼືອບໍ່ຫຼາຍກໍຊິລົ້ນເຂົ້າວັດລະ. ແລະ ພາບບັນຍາກາດມື້ນີ້ກໍດຽວມາອັບເດດໃຫ້ມີສ່ຳນີ້ ຖືວ່າຍັງບໍ່ມີຫຍັງໜ້າເປັນຫ່ວງສຳລັບເຂດທ່າວັດຈັນຂອງເຮົາ. ດຽວກໍຖ້າເບິ່ງ ຖ້າບໍ່ມີຝົນແລ້ວ ຫຼືວ່າຖ້ານ້ຳມາແຕ່ເຂດເໜືອຕື່ມເນາະ ວ່າຊິເປັນຈັ່ງໃດ ເຮົາກໍຖ້າເບິ່ງ. ແຕ່ວ່າປັດຈຸບັນນີ້ຖືວ່າຍັງປອດໄພດີເດີ. ຂາດບໍ່ໄດ້ເລີຍ ສວນເຈົ້າອະນຸວົງ ຕ້ອງມີຮູບເຈົ້າອະນຸວົງຢູ່ນີ້ເນາະ. ອ້າວ ຂອບໃຈເດີທີ່ຮັບຊົມ. ແຕ່ວ່າຢາກໃຫ້ເຮົາໄປຖ່າຍໃສ ຢາກໃຫ້ເຮົາຣີວິວສະຖານທີ່ໃດ ກໍສາມາດຄອມເມັນມາໃຫ້ເຮົາໄດ້ເນາະ. ດຽວມື້ໜ້າເຮົາຈະໄປຕາມທີ່ແຟນຄລັບເຮົາບອກ ດຽວເຮົາຈະໄປຣີວິວສະຖານທີ່ຕ່າງໆ ພາຍໃນນະຄອນຫຼວງວຽງຈັນໃຫ້ເນາະ. ແລະ ຕໍ່ໄປກໍຊິເປັນສະຖານທີ່ຕ່າງແຂວງ ດຽວເຮົາກໍຊິໄປເນາະ. ແຕ່ກໍຂໍຍອດຊັບສະໄຄຣບ໌ ຍອດແຊເນາະ ເພື່ອເປັນກຳລັງໃຈໃຫ້ໃນການຣີວິວ ໃນການອັບເດດສະຖານທີ່ຕ່າງໆເທື່ອນີ້ໃຫ້. ຂອບໃຈຫຼາຍໆເຈົ້າ ຂອບໃຈ ບາຍບາຍ.